ນດຳລົງຊີວິດຂອງປະຊາຊົນລາວ ເຄີຍຕິດພັນກັບພຸດທະສາສະໜາມາຢ່າງຍາວນານຫຼາຍຮຸ່ນຄົນ, ໂດຍສະເພາະຄວາມເຊື່ອຖືໃນການເຮັດບຸນເຮັດທານ ທີ່ປະຊາຊົນລາວໄດ້ປະຕິບັດຮີດ 12 ຄອງ 14 ສືບທອດກັນມາແຕ່ບູຮານນະການ. ປະເພນີການເຮັດບຸນກະຖິນຕາມຄວາມເຊື່ອແລ້ວ, ເພິ່ນໄດ້ຖືເອົາໄລຍະເດືອນ 11 ແຮມ 1 ຄ່ຳ ເຖິງເດືອນ 12 ເພັງ ເປັນເວລາ 1 ເດືອນ. ພາຍຫຼັງບຸນອອກພັນສາປະວາລະນາເປັນຕົ້ນໄປ, ອີງຕາມແຮງສັດທາຂອງຊາວພຸດທະສາສະນິກະຊົນທີ່ມີຄວາມເຫຼື້ອມໃສ ແລະ ສັດທາອັນແຮງກ້າ, ຫຼັງຈາກບຸນອອກພັນສາປະວາລະນາ ກໍສາມາດຕັ້ງບຸນກະຖິນໄດ້. ບຸນກະຖິນຖືເປັນບຸນປະເພນີຂອງຊາດລາວ. ຕາມຮີດ 12 ຄອງ 14 ມີປະເພດຂອງການທອດກະຖິນຄື ປົກກະຕິກະຖິນ, ຈຸລະກະຖິນ ແລະ ມະຫາກະຖິນ. ປົກກະຕິກະຖິນແມ່ນເຮັດແບບລຽບງ່າຍ, ມີພຽງແຕ່ການເອົາຜ້າໄປເຄນໃຫ້ພະສົງທີ່ໄດ້ຈຳພັນສາຄົບ 3 ພັນສາກໍສາມາດເຮັດໄດ້. ຈຸລະກະຖິນແມ່ນກະຖິນແລ່ນ ຫຼື ເອີ້ນວ່າກະຖິນນ້ອຍ, ຈັດຂຶ້ນມື້ດຽວ ສາມາດທອດທານໃຫ້ແລ້ວໃນມື້ນັ້ນເລີຍ. ມະຫາກະຖິນເປັນກະຖິນໃຫຍ່ທີ່ໃຊ້ເວລາກະກຽມເຄື່ອງບໍລິວານຫຼາຍຢ່າງ, ຈະຕ້ອງມີຄວາມພ້ອມທັງຜູ້ໃຫ້ທານ ແລະ ຜູ້ຮັບໃຫ້ທ່ວງທັນເວລາທີ່ໄດ້ກຳນົດໄວ້. ບຸນກະຖິນໄດ້ມີການປ່ຽນແປງໄປຕາມການຂະຫຍາຍຕົວຂອງສັງຄົມ, ຍຸກສະໄໝໃນການດຳລົງຊີວິດຂອງປະຊາຊົນທີ່ເຄີຍເຊື່ອຖືກັນມາ. ມະຫາກະຖິນປັດຈຸບັນແມ່ນມີບຸນກະຖິນສ່ວນບຸກຄົນ ແລະ ບຸນມະຫາກະຖິນສາມັກຄີ. ປະຊາຊົນສ່ວນຫຼາຍແມ່ນຈະພາກັນເຮັດເປັນບຸນມະຫາກະຖິນສາມັກຄີ, ເຮັດເພື່ອໃຫ້ມີຄວາມສາມັກຄີຮ່ວມກັນໃນສັງຄົມ ດ້ວຍຈິດໃຈທີ່ດີງາມ, ບໍລິສຸດ, ໂດຍຖືເອົາພຸດທະສາສະໜາເປັນບ່ອນອີງ. ຄຳວ່າກະຖິນ ໝາຍເຖິງວ່າກະຖິນປົກກະຕິ ໂດຍບໍ່ຕ້ອງມີເຄື່ອງບໍລິຂານບໍລິວານອີ່ຫຍັງຫຼາຍ, ບໍ່ຕ້ອງໃຊ້ເຄື່ອງບໍລິຂານບໍລິວານຫຼາຍເກີນໄປ. ສອງ ຈຸລະກະຖິນ. ຄຳວ່າຈຸລະກະຖິນ ໝາຍເຖິງວ່າກະຖິນແລ່ນ. ແປຕາມສັບຂອງຄຳວ່າຈຸລະ ແປວ່າກະຖິນນ້ອຍ, ແຕ່ເຮົາມາໃຫ້ຄວາມໝາຍພາສາລາວວ່າກະຖິນແລ່ນ ໝາຍຄວາມວ່າເຮັດດ່ວນ, ເຮັດດ່ວນ, ເຮັດໃນມື້ນັ້ນ, ທອດມື້ນັ້ນ, ແລ້ວມື້ນັ້ນ. ປະເພດທີສາມ ມະຫາກະຖິນ. ໂອ້ ໂຕນີ້ໃຫຍ່ແຫຼະ. ຄຳວ່າມະຫາແປວ່າໃຫຍ່ເດີ ອອກຕົນຍາດໂຍມ. ມະຫາແປວ່າໃຫຍ່. ໃຫຍ່ແນວໃດ? ນັ້ນກໍຄືມີການຫ້າງຫາກະກຽມຕັ້ງແຕ່ມື້ເຂົ້າພັນສາເນາະ, ເຈົ້າພາບເຈົ້າສັດທາຕົກລົງກັນເປັນໝູ່ຄະນະ, ບໍ່ວ່າໃນຍາດພີ່ນ້ອງ ຫຼືວ່າໃນຊຸມຊົນດຽວກັນ ຫຼືໃນຫ້າງຮ້ານ ໜ່ວຍງານທຸລະກິດ ຫຼືບໍລິສັດ. ຄືບ້ານເຮົານີ້ ລັດຖະວິສາຫະກິດ ພັກແລະລັດເພິ່ນກໍເຮັດ, ຢ່າງເຊັ່ນ ບໍລິສັດໄຟຟ້າລາວຈັ່ງຊີ້ ເພິ່ນກໍເຮັດເປັນໃນນາມບໍລິສັດໄຟຟ້າກໍມີຈັ່ງຊີ້ນະ, ເປັນເຈົ້າພາບເຈົ້າສັດທາ ມີການປັກກະຖິນໄວ້ ໄປປັກໄວ້ວັດນັ້ນ ວັດບ່ອນເຮົາສັດທາ ເຮົາຊິໄປທອດກະຖິນ ປັກໄວ້ ແລ້ວກໍມີການຫ້າງຫາກະກຽມໄວ້ຕັ້ງແຕ່ເນີ່ນໆເນາະ, ຮອດມື້ແລ້ວກໍ ໂອ້ ແຫ່ເປັນຂະບວນການໃຫຍ່ໆ ເອີ້ນວ່າມະຫາກະຖິນ, ໃຊ້ເວລາດົນໃນການກະກຽມນະ, ມີກອງບຸນກອງທານຄົບຊຸດເລີຍ ຕາມພື້ນທີ່ປະເພນີຮີດຄອງຂອງພວກລາວເຮົາເນາະ, ແມ່ນກໍມີກອງ ມີຕຽງ ມີຫຍັງ ມີເສື່ອສາດອາສະນະເຕັມຊຸດ, ນີ້ເອີ້ນວ່າມະຫາກະຖິນ. ອັນນີ້ຄືປະເພດຂອງກະຖິນ. ການໃຫ້ທານເປັນສິ່ງທີ່ດີ, ເພາະຜູ້ໃຫ້ທານໃຫ້ດ້ວຍຄວາມບໍລິສຸດ, ໃຫ້ດ້ວຍຄວາມງາມທາງດ້ານຈິດໃຈ ທີ່ຄົນເຮົາບໍ່ສາມາດເບິ່ງເຫັນໄດ້. ຜູ້ໃຫ້ທານກອງກະຖິນກໍເປັນຜູ້ໜຶ່ງທີ່ເຊື່ອຖືວ່າ ທານແລ້ວແມ່ນໄດ້ບຸນຫຼາຍ. ທານໄປດ້ວຍຈິດໃຈເອື້ອເຟື້ອເຜື່ອແຜ່, ດ້ວຍຄວາມເຄົາລົບນັບຖືເຊິ່ງກັນແລະກັນໃນສັງຄົມ. ການເຮັດບຸນຮ່ວມກັນກໍແມ່ນຄວາມສາມັກຄີອັນໜຶ່ງທີ່ເຮົາໄດ້ຊ່ວຍເຫຼືອກັນ ເພື່ອໃຫ້ເກີດເປັນຜົນບຸນກຸສົນອັນຍິ່ງໃຫຍ່ໃຫ້ແກ່ສັງຄົມ. ການທານນີ້ເນາະ ມັນໄດ້ຄວາມພາກພູມໃຈ, ຄວາມດີໃຈ. ການທຳຄວາມດີນະ ມັນຈະບໍ່ເສຍໄປໃສເນາະ, ການທຳຄວາມດີ ແລ້ວມັນກໍຄືເຮົາເວົ້ານີ້ແຫຼະ ວ່າເຄີຍເຮັດມາ 8-9 ປີນະ ມັນກໍຍັງຈາລຶກຢູ່ເນາະ, ຈາລຶກມາຕັ້ງແຕ່ຈົນມາຮອດວັນນີ້ເນາະ. ແລ້ວມັນເປັນຄວາມພາກພູມໃຈ, ອັນນັ້ນລະຄືບຸນ. ຂ ຄັນເຮັດຫຍັງຫັ້ນນະ ຄັນເຮົາມີຄວາມດີໃຈ ມີຄວາມພາກພູມໃຈ ອັນນັ້ນຄືບຸນເນາະ. ບໍ່ແມ່ນບຸນຊິວ່າໄດ້ເລກບໍ່ ຖືກເລກບໍ່ ບໍ່ແມ່ນ. ໃຫ້ທຸກຄົນຫັ້ນນະ ໃຫ້ຈື່ໄວ້ວ່າການເຮັດບຸນເຮັດດີນະ ມັນຕ້ອງໄດ້ດີເນາະ. ໃຜເຮັດຊົ່ວກໍຕ້ອງໄດ້ຊົ່ວ. ຄືເຮົາເລົ່າມາ ຄືການກອງກະຖິນນີ້ລະ ມັນເປັນຄວາມພາກພູມໃຈທີ່ວ່າ ຕັ້ງແຕ່ແມ່ເຮົາພາເຮັດມາໄດ້ 8-9 ປີ ເຮົາຍັງມາລຸກຂຶ້ນມາເຮັດໄດ້ອີກນະ. ແລ້ວກໍຄູບາອາຈານເພິ່ນກໍຈາລຶກເຮົາ ບ້ານເມືອງກໍຈາລຶກຄວາມດີຂອງເຮົາ. ນີ້ກໍຄືບຸນເນາະ. ເຮົາກໍຢາກຂໍຝາກທີ່ວ່າຜູ້ໃດບໍ່ໄດ້ເຮັດເນາະ ຜ່ານມາແຕ່ວ່າເພິ່ນເວົ້າ ອັນນີ້ກໍໄດ້ຍິນແຕ່ເພິ່ນເວົ້າ ເພິ່ນວ່າອາຍຸບໍ່ຮອດ ຢ່າສູ່ເຮັດເດີກອງກະຖິນ. ແຕ່ວ່າຜູ້ຂ້ານີ້ກໍເຮັດມາຫຼາຍປີລະ ກໍຄືວ່າມີການທີ່ໄດ້ເຮັດມານະ ມັນກໍມີແຕ່ຄວາມດີຝັງໄວ້ເນາະ. ແລ້ວກໍຢາກຝາກໃຫ້ທຸກຄົນນັ້ນສືບທອດຄວາມດີໃນກອງກະຖິນນີ້ ມັນເປັນຄວາມສາມັກຄີຮັກແພງ. ນີ້ມັນແມ່ນກອງມະຫາກະຖິນແທ້ໆເນາະ. ປັດຈຸບັນການໃຫ້ທານກອງກະຖິນ ກ່ອນອື່ນແມ່ນຈະຕ້ອງມີການຈອງກະຖິນກ່ອນ. ຄຳວ່າຈອງໄດ້ແກ່ການກຳນົດໄວ້ ຫຼື ໝາຍໄວ້ ຄື ຜູ້ທີ່ມີຄວາມມຸ່ງມາດປາດຖະໜາ ຕັ້ງໃຈຈະມາທານກອງບຸນກະຖິນ, ບໍ່ວ່າຈະເປັນບຸນມະຫາກະຖິນສ່ວນບຸກຄົນ ຫຼື ບຸນມະຫາກະຖິນສາມັກຄີກໍຕາມ, ແມ່ນຕ້ອງໄດ້ຈອງ ແລະ ພົວພັນອົງການຈັດຕັ້ງບ້ານທີ່ກ່ຽວຂ້ອງກັບວັດບ້ານນັ້ນ ເພື່ອກະກຽມທີ່ຈະຮັບເອົາກອງກະຖິນ, ແລ້ວໃຫ້ຂຽນໃສ່ເຈ້ຍໄປຕິດໄວ້ທີ່ວັດນັ້ນຢ່າງເປີດເຜີຍວ່າ ຈະເອົາກອງກະຖິນມາທອດທານຢູ່ວັດນີ້. ວັດດັ່ງກ່າວ, ພະສົງ, ອອກຕົນຍາດໂຍມ ຈະໄດ້ພາກັນປະດັບປະດາໃຫ້ມີຄວາມສວຍສົດງົດງາມ. ປະຊາຊົນພາຍໃນບ້ານໄດ້ກະກຽມອາຫານການກິນຕ່າງໆ, ບໍ່ວ່າຈະເປັນລາບ, ແກງ, ເຂົ້າປຸ້ນ, ນ້ຳຫວານ ແລະ ອື່ນໆ ເພື່ອທອດທານກອງບຸນດັ່ງກ່າວ. ມື້ນີ້ເປັນມື້ທີ່ວ່າຫ້າງຫາກະກຽມບຸນກອງມະຫາກະຖິນສາມັກຄີປະຈຳບ້ານດົງຄຳຊ້າງ ວັດເອລາວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມື້ນີ້ມີປະຊາຊົນເຂດບ້ານດົງຄຳຊ້າງ ພ້ອມພຽງກັນສາມັກຄີກັນ ຫໍ່ເຂົ້າຕົ້ມທຳບຸນ ຫ້າງຫາກະກຽມເຮັດເຂົ້າປຸ້ນ ມີເຮັດເຂົ້າປາກ ຫຼືວ່າປະດັບປະດາສະຖານທີ່ວັດເພື່ອໃຫ້ເປັນທີ່ສວຍງາມ. ກອງກະຖິນມີເຄື່ອງບໍລິຂານແປດທີ່ຂາດບໍ່ໄດ້ຄື ຜ້າສະບົງ, ຜ້າຄຸມ, ຜ້າສັງຂາ, ບາດ, ມີດແຖ, ເຂັມ, ຜ້າມັດແອວ, ກະບັ້ງ, ຜ້າກອງນ້ຳ, ຕິກນ້ຳຮ້ອນ ແລະ ເຄື່ອງບໍລິວານ ເຊັ່ນ ອາສະນະ, ຜ້າເຊັດໜ້າ, ເຄື່ອງບໍລິໂພກ ເຊັ່ນ ເຂົ້າປາອາຫານ, ຂີງ, ກະທຽມ, ກ້ວຍ, ອ້ອຍ, ໝາກພ້າວ ເປັນຕົ້ນ. ມີຈຳພວກເຄື່ອງອຸປະໂພກ ເຊັ່ນ ງ່ຽງ, ຂັນ, ໂອ, ຈານ, ຕຽງ, ຕັ່ງ, ເສື່ອ, ສາດ, ໝອນ, ບ່ວງ, ສ້ອມ, ຊາມ, ຄົກ, ສາກ, ໝໍ້ໜຶ້ງເຂົ້າ, ແອບເຂົ້າ, ຈອກນ້ຳ, ການ້ຳ. ນອກຈາກນີ້ຍັງມີຕົ້ນເງິນຕົ້ນຄຳ, ເສດຕະສັດ, ສັບປະທົນ, ຄັນຕາລະບັດ, ໝາກເບັງເງິນ, ໝາກເບັງຄຳ, ໝາກເບັງທີ່ເຮັດດ້ວຍຕອງ, ຕົ້ນໂພເງິນ, ຕົ້ນໂພຄຳ, ພາເຂົ້າ ແລະ ຢາປົວພະຍາດຕ່າງໆ ທີ່ມີຄວາມຈຳເປັນໃນປັດຈຸບັນ. ການທານກອງບຸນກະຖິນ ເປັນທານມະຫາອານິສົງອັນຍິ່ງໃຫຍ່ ເພາະເປັນກາລະທານທີ່ພະພຸດທະເຈົ້າໄດ້ຊົງອະນຸຍາດເອງ, ເປັນທານທີ່ມີຄວາມປະຕິຍິນດີໃຫ້ແກ່ເຈົ້າສັດທາໃນການໃຫ້ທານ. ປະຊາຊົນຈຶ່ງສັນລະເສີນວ່າ ການສ້າງກອງບຸນກະຖິນແມ່ນໄດ້ບຸນກຸສົນໃຫຍ່, ໄດ້ເຫັນຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ຕ້ອນຮັບແຂກຄົນຍາດຕິພີ່ນ້ອງທີ່ຢູ່ໃກ້ ແລະ ໄກ ໃຫ້ໄດ້ມີໂອກາດມາຢ້ຽມຢາມຖາມຂ່າວທຸກສຸກຮ່ວມກັນຢ່າງມີຄວາມມ່ວນຊື່ນ. ການແຫ່ກະຖິນ, ເຈົ້າພາບອຸ້ມຜ້າໄຕ ຫຼື ບໍລິຂານແປດ, ສ່ວນປະຊາຊົນທີ່ເປັນບໍລິວານແມ່ນຖືເຄື່ອງບໍລິຂານບໍລິວານຕ່າງໆ ຍ່າງຕາມຫຼັງກັນອ້ອມຫໍແຈກ ຫຼື ພຸດທະສີມາຕາມຮີດຄອງປະເພນີ, ອັນເປັນສາເຫດທີ່ເຮັດໃຫ້ປະຊາຊົນໄດ້ປະຕິບັດສືບທອດກັນມາຈົນເທົ່າທຸກວັນນີ້. ສືບທອດຕັນຕິປະເພນີອັນດີງາມ ເຊິ່ງມີຕັ້ງແຕ່ສະໄໝພຸດທະການ, ບໍ່ແມ່ນພວກເຮົາກຳນົດຂຶ້ນເອງ, ເປັນພະພຸດທະອົງຊົງອະນຸຍາດ, ອະນຸມັດ ແລະ ກຳນົດໃຫ້ມີການທອດຖວາຍກະຖິນ, ມີບຸນກະຖິນສືບທອດກັນມາຈົນເຖິງປັດຈຸບັນ, ສ້າງຄວາມສາມັກຄີໃນໝູ່ຍາດພີ່ນ້ອງ, ໃນໝູ່ຄະນະ, ໃນຫ້າງຮ້ານທຸລະກິດໜ່ວຍງານ, ໄດ້ບຳລຸງພະພຸດທະສາສະໜາ, ບຳລຸງພະສົງອົງຄະເຈົ້າ, ໃຫ້ພະສົງອົງຄະເຈົ້າໄດ້ມີກຳລັງໃຈ ໄດ້ສືບທອດໃນການກະຖິນແຕ່ລະປີບໍ່ໄດ້ຂາດສາຍ, ບໍ່ໄດ້ຢຸດ, ບໍ່ໄດ້ຢ່ອນ. ນອກຈາກນັ້ນ, ໃນການບຳລຸງພະພຸດທະສາສະໜາຫັ້ນ ແມ່ນໄດ້ມີທຶນຮອນມາຊ່ວຍຄູບາອາຈານ ສ້າງກຸຕິວິຫານ, ສ້າງສາລາໂຮງທຳ, ສ້າງຖາວອນວັດຖຸຢູ່ໃນວັດວາອາຮາມ, ແລ້ວແຕ່ວັດໃດຫາກມີເງື່ອນໄຂໃນການສ້າງ, ມີຄຸນນະທຳທາງດ້ານຄວາມກະຕັນຍູ, ໄດ້ສ້າງສົມຄຸນງາມຄວາມດີໃຫ້ເກີດຂຶ້ນແກ່ຕົນແກ່ຕົນ, ກໍຄືເຈົ້າພາບເຈົ້າສັດທາ, ຕະຫຼອດເຖິງຍາດທີ່ມາໂມທະນາທັງຫຼາຍ, ຕະຫຼອດເຖິງໝູ່ຄະນະທັງຫຼາຍທີ່ມາຮ່ວມໂມທະນາ, ກໍໄດ້ມີໂອກາດໄດ້ສ້າງສົມອົບຮົມຄຸນງາມຄວາມດີໃນການບຳເພັນບຸນບຳເພັນກຸສົນ ໃນກອງບຸນກອງກຸສົນທີ່ສຳຄັນ ຄືການທອດຖວາຍຜ້າກະຖິນນີ້. ບຸນກະຖິນໄດ້ມີຄວາມສຳຄັນຕໍ່ການດຳລົງຊີວິດຂອງປະຊາຊົນລາວເຮົາ ທີ່ໄດ້ເຮັດສືບທອດກັນມາຕັ້ງແຕ່ອະດີດຈົນເຖິງປັດຈຸບັນ, ເພື່ອສົ່ງເສີມວັດທະນະທຳຮີດຄອງປະເພນີ ໃຫ້ຮຸ່ນລູກຮຸ່ນຫຼານໄດ້ເຫັນ, ໄດ້ຮູ້ເຖິງຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ກາຍເປັນມູນເຊື້ອອັນດີງາມໃນການເຮັດບຸນສິນກິນທານ ທີ່ປະຊາຊົນລາວເຮົາໄດ້ເຄີຍປະຕິບັດມາແຕ່ບູຮານນະການ. ສະຫຼຸບແລ້ວ, ບຸນກະຖິນເປັນບຸນປະເພນີໜຶ່ງທີ່ປະຊາຊົນລາວເຮົາໄດ້ເຄີຍປະຕິບັດມາແຕ່ບູຮານນະການ. ເປັນບຸນທີ່ເຮັດໃຫ້ປະຊາຊົນລາວເຮົາໄດ້ມີຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອປົກປັກຮັກສາ ແລະ ພັດທະນາວັດທະນະທຳອັນດີງາມນີ້ໄວ້ ແລະ ສືບທອດຕໍ່ໆໄປ.